ຮາເລລູຍາ ຂອບຄຸນພະເຢຊູ. ຮາເລລູຍາ ພະເຢຊູ. ນ້ອຍຈະອ່ານຕົວສີຂາວເນາະ. ມາເຖີດເພື່ອນທັງຫຼາຍ, ຈົ່ງແບມືອອກ, ຢ່າກຳມືເລີຍ, ດ້ວຍວ່າອານາຈັກສະຫວັນໃກ້ເຂົ້າມາແລ້ວ. ພວກເຮົາມາເພື່ອໄດ້ຮັບການເຕີມເຕັມ, ເພື່ອໄດ້ຮັບການປິ່ນປົວ, ເພື່ອໄດ້ຮັບການໂອບກອດຢູ່ໃນຄວາມຮັກ. ພະພອນເປັນຂອງຜູ້ທີ່ມີຄວາມຮູ້ສຶກ ທີ່ຮູ້ຈັກຂອບເຂດຈຳກັດ, ຜູ້ທີ່ຫິວກະຫາຍສຳລັບພະຄຸນ. ພວກເຮົາມາໄວ້ວາງໃຈໃນຄວາມເມດຕາຂອງພະເຈົ້າ, ຜູ້ທີ່ເອີ້ນພວກເຮົາວ່າໄດ້ຮັບພະພອນ. ອາເມນ. ຂໍເຊີນອະທິຖານ. ສະບາຍດີພີ່ນ້ອງທຸກຄົນ. ສະບາຍດີ. ຂໍໃຫ້ເຈົ້າອວຍພອນ ເຊີນພີ່ນ້ອງຮ່ວມໃຈອະທິຖານ. ໂອ້ ຂ້າແດ່ພະບິດາເຈົ້າ ຜູ້ຊົງສະຖິດເທິງຟ້າສະຫວັນ, ຂໍໃຫ້ພະນາມຂອງພະອົງເປັນທີ່ເຄົາລົບບູຊາ, ຂໍໃຫ້ອານາຈັກຂອງພະອົງມາຕັ້ງຢູ່, ຂໍໃຫ້ເປັນໄປຕາມນ້ຳພະໄທຂອງພະອົງເຈົ້າ. ໃນສະຫວັນເປັນຢ່າງໃດ ກໍຂໍໃຫ້ເປັນຢ່າງໃນແຜ່ນດິນໂລກ. ຂອບຄຸນທີ່ພະອົງຊົງປະທານຊີວິດລົມຫາຍໃຈ, ເຂົ້ານ້ຳປາອາຫານ ໃຫ້ແກ່ພວກຂ້າພະອົງແຕ່ລະມື້ລະວັນ. ວັນນີ້ພວກຂ້າພະອົງຂໍສັນລະເສີນພະອົງ, ຂອບຄຸນພະອົງເຈົ້າທຸກສິ່ງທຸກຢ່າງ. ສັນລະເສີນພະອົງ, ຂອບຄຸນພະອົງເຈົ້າ. ຕອນນີ້ພວກຂ້າພະອົງຂໍອະທິຖານເພື່ອຍາດຕິພີ່ນ້ອງທີ່ກຳລັງເດີນທາງມານຳກັນ, ຂໍໃຫ້ພວກພີ່ນ້ອງເຫຼົ່ານັ້ນມາດ້ວຍຄວາມປອດໄພ. ຕອນນີ້ພວກຂ້າພະອົງຂໍອະທິຖານເພື່ອຊິສເຕີຄັນທາລີ ແລະ ໂຮຊາ ແລະ ພີ່ນ້ອງເຫຼົ່ານັ້ນທີ່ມີຊື່ສຽງຢູ່ໃນກະດານດຳນັ້ນ. ຄວາມຈິງແລ້ວພະອົງຊົງຊາບດີທຸກຢ່າງແລ້ວ, ທີ່ເຈັບທີ່ໄຂ້ທີ່ບໍ່ສະບາຍ ນອນຢູ່ຕາມບ້ານເຮືອນ ກໍຂໍພະອົງຊົງຢຽບພະຫົດລິດຂອງພະອົງແຕະຕ້ອງພີ່ນ້ອງເຫຼົ່ານັ້ນ. ຂໍໃຫ້ຫາຍເຈັບຈາກໄຂ້ພະຍາດໂລຄາ ແລະ ເຂົ້າມານຳກັນພະອົງເຈົ້າ. ແລະ ຕອນນີ້ພວກຂ້າພະອົງຂໍອະທິຖານເພື່ອຍາດຕິພີ່ນ້ອງຜູ້ນອນໂຮງໝໍຢູ່ບ້ານເຮືອນທົ່ວໂລກນີ້, ຜູ້ທີ່ມີຄວາມເຊື່ອກັບພະອົງ, ຂໍໃຫ້ພະອົງຊົງຕອບອະທິຖານແກ່ພີ່ນ້ອງເຫຼົ່ານັ້ນທຸກໆຄົນ, ຂໍໄດ້ຮັບພະພອນເຊັ່ນກັນ. ຕອນນີ້ພວກຂ້າພະອົງຈະນະມັດການພະອົງເຈົ້າ, ຂໍພະອົງຊົງສະຖິດຢູ່ທ່າມກາງພວກຂ້າພະອົງ ແລະ ອວຍພອນໃຫ້ແກ່ທຸກໆພະແນກ, ບໍ່ວ່າອາຈານ ແລະ ຄະນະກຳມະການທຸກໆຄົນທີ່ເຂົ້າເຮັດວຽກຂອງເຈົ້ານັ້ນ, ກໍຂໍໃຫ້ສຳເລັດ ແລະ ເປັນທີ່ຖວາຍກຽດແດ່ພະອົງເຈົ້າ. ສັນລະເສີນພະອົງ, ຂອບຄຸນພະອົງເຈົ້າ ແລະ ສິ່ງໃດໄດ້ຜິດພາດຕໍ່ພະອົງໃນທີ່ອາທິດໜຶ່ງທີ່ຜ່ານມານັ້ນ, ການວາຈາ, ການກະທຳ, ແນວຄິດທີ່ບໍ່ດີ, ກໍຂໍພະອົງຊົງໃຫ້ອະໄພ ແລະ ຂໍໃຫ້ພົ້ນການທົດລອງ. ເຫດວ່າພະລາຊະອານາຈັກ, ລິດອຳນາດ, ພະລັດສະໝີ ກໍເປັນຂອງພະອົງສືບໆໄປເປັນນິດ. ພວກຂ້າພະອົງອະທິຖານ ເພາະວ່າທູນຂໍດ້ວຍພະນາມພະເຢຊູຄຣິດເຈົ້າ. ອາເມນ. ອາເມນ. ຂໍເຊີນພີ່ນ້ອງມາ. ເນາະ. ຂອບຄຸນພະເຈົ້າທີ່ພະເຈົ້າໄດ້ນຳພວກເຮົາມາພໍ້ກັນອີກເນາະ ມື້ນີ້ເນາະ. ຂ້ານ້ອຍກໍດີໃຈຫຼາຍ ແລ້ວກໍຂອບຄຸນພະເຈົ້າທີ່ພະເຈົ້າໄດ້ຕອບຄຳອ້ອນວອນອະທິຖານພວກເຮົາເນາະ. ແມ່ກໍອອກໂຮງໝໍແລ້ວ ແລ້ວກໍຢູ່ສະບາຍພັກຜ່ອນຢູ່ບ້ານ ເພິ່ນມັກຢູ່ງຽບໆເນາະ. ຂອບຄຸນພະເຢຊູ ແລ້ວກໍພວກເຮົາ ການອະທິຖານນີ້ກໍສຳຄັນອີ່ຫຼີເນາະ ເພາະວ່າພວກເຮົາມະນຸດຕ້ອງການພະເຈົ້າທຸກມື້ທຸກວັນ ທຸກໆວິນາທີ ແລ້ວກໍເຮົາບໍ່ໄດ້ມີແຕ່ອະທິຖານວັນອາທິດ ເຮົາອະທິຖານທຸກມື້ ໃນໃຈເຮົາກໍໄດ້ ອອກດັງກໍໄດ້ ຫຼືວ່າທຸກວິນາທີຍາມໃດທີ່ເຮົາຕ້ອງການ ຫຼືຍາມໃດເຮົາດີໃຈ ເຮົາກໍຂອບຄຸນພະເຢຊູດ້ວຍການອະທິຖານເນາະ ເພາະເປັນການລົມກັບພະເຢຊູເນາະ. ເຊີນພວກພີ່ນ້ອງທຸກທ່ານພ້ອມໃຈກັນເນາະ ອະທິຖານ. ສັນລະເສີນຍົກຍ້ອງຂອງເຈົ້າ ຂອບຄຸນພະອົງສຳລັບວັນນີ້ທີ່ພະອົງເຈົ້າໄດ້ນຳພາພວກຂ້ານ້ອຍມາເຕົ້າໂຮມກັນຢູ່ທີ່ນີ້. ຂອບຄຸນທີ່ພະອົງເຈົ້າຍັງໃຫ້ພວກຂ້ານ້ອຍມີຊີວິດ ແລະ ລົມຫາຍໃຈ. ຂອບຄຸນທີ່ພະອົງເຈົ້າໄດ້ຊູກຳລັງພວກຂ້ານ້ອຍ ໃຫ້ພວກຂ້ານ້ອຍໄດ້ມີກຳລັງທຳງານຢູ່ບ້ານຢູ່ເຮືອນ ຢູ່ຫຼາຍບ່ອນ ຢູ່ໂຮງຮຽນ ຢູ່ໂຮງໝໍ ຢູ່ສະຖາບັນຕ່າງໆ ມີທຸລະກິດຢູ່ຕະຫຼາດ ຢູ່ໃສ ພະອົງເຈົ້າກໍຮູ້ວ່າພະເຈົ້າເປັນພະເຈົ້າ ແລະ ພະເຈົ້າສາມາດຊ່ອຍທຸກໆຄົນໃນທົ່ວໂລກໃນເວລາອັນດຽວກັນໄດ້. ພວກຂ້ານ້ອຍຍັງຄິດເຖິງຫຼາຍຄົນທີ່ຍັງນັ່ງນອນໂຮງໝໍຢູ່ ບໍ່ສະບາຍ. ຂອບຄຸນທີ່ພະອົງເຈົ້າໄດ້ຢູ່ນຳເຂົາເຈົ້າ ປອບໃຈເຂົາເຈົ້າ ແລະ ຂອບຄຸນທີ່ພະອົງເຈົ້າໄດ້ຊ່ອຍແພດ ຊ່ອຍໝໍ ຊ່ອຍພະນັກງານທຸກໆຄົນຢູ່ໂຮງໝໍ ເພື່ອເພິ່ນຈະໄດ້ມີສຸຂະພາບດີ ເພື່ອເພິ່ນຈະໄດ້ຊ່ອຍພວກຂ້ານ້ອຍທຸກຄົນທີ່ຕ້ອງການຄວາມຊ່ວຍເຫຼືອນັ້ນ. ແລະ ຂອບຄຸນທີ່ພະອົງເຈົ້າໄດ້ຊ່ອຍທະຫານຕຳຫຼວດທຸກທ່ານເນາະ ທີ່ວ່າໄດ້ຍາມໄດ້ເບິ່ງພວກຂ້ານ້ອຍ ປ້ອງກັນຄວາມປອດໄພ. ຂໍພະອົງເຈົ້າຊູກຳລັງໃຫ້ເພິ່ນມີສະຕິປັນຍາເຫື່ອແຮງເພີ່ມຂຶ້ນທຸກວັນ. ແລ້ວກໍອະທິຖານເພື່ອປະທານາທິບໍດີຂອງປະເທດອາເມລິກາ ແລະ ຜູ້ນຳຕ່າງໆຢູ່ສະພາຕ່ຳສະພາສູງ ຢູ່ທຸກແຫ່ງໃນປະເທດອາເມລິກາ. ຂໍພະອົງເຈົ້າໄດ້ຊ່ອຍເພິ່ນທຸກວັນເວລາ ໃຫ້ເພິ່ນໄດ້ມີສະຕິປັນຍາເພີ່ມຂຶ້ນ ເພີ່ມຂຶ້ນ ເພື່ອເພິ່ນຈະໄດ້ແລ່ນວຽກໄດ້ດີ ເພື່ອຈະໄດ້ໃຫ້ບ້ານເມືອງຈະເລີນຮຸ່ງເຮືອງດີກວ່າເກົ່າ. ຂອບຄຸນພະເຈົ້າທີ່ພະເຈົ້າໄດ້ນຳພາມະນຸດທຸກຄົນ ໃຫ້ມະນຸດທຸກຄົນໄດ້ຮູ້ຈັກວ່າພະເຈົ້າເປັນໃຜ ແລະ ມະນຸດເປັນໃຜ. ພະເຈົ້າກໍຢາກໃຫ້ພວກຂ້ານ້ອຍໄດ້ຮູ້ວ່າພວກຂ້ານ້ອຍນະເປັນລູກພະເຈົ້າ, ພະເຈົ້າຮັກມະນຸດທຸກຄົນ ແລະ ຂໍໃຫ້ມະນຸດທຸກຄົນຖິ້ມໃຈເກົ່າເອົາໃຈໃໝ່ ເພື່ອຈະໄດ້ເຫັນສະຫວັນໃນມື້ໜຶ່ງເນາະ. ພວກຂ້ານ້ອຍມະນຸດບໍ່ຢາກຕົກນະລົກ, ພວກຂ້ານ້ອຍຢາກໄປສະຫວັນຊັ້ນຟ້າໃນເວລາທີ່ພະອົງເຈົ້າມານັ້ນ. ເພາະສະນັ້ນພວກຂ້ານ້ອຍຈຶ່ງອ້ອນວອນອະທິຖານຂໍເພິ່ງພະເຢຊູ ເພາະວ່າພະເຢຊູເປັນທາງນັ້ນ ເປັນຄວາມຈິງ ແລະ ເປັນຊີວິດ ແລະ ພະເຢຊູເປັນທາງດຽວທີ່ຈະນຳພວກຂ້ານ້ອຍໄປສະຫວັນຊັ້ນຟ້າໄດ້ ເພາະວ່າພະເຢຊູເປັນເຈົ້າຂອງສະຫວັນ ແລະ ເປັນເຈົ້າຂອງແຜ່ນດິນໂລກ. ເພາະສະນັ້ນພວກຂ້ານ້ອຍຂອບຄຸນທີ່ພະເຢຊູຟັງຄຳອ້ອນວອນອະທິຖານພວກຂ້ານ້ອຍ, ຂອບຄຸນທີ່ພະອົງເຈົ້າຕອບຄຳອ້ອນວອນອະທິຖານພວກຂ້ານ້ອຍໃນເວລາທີ່ພະອົງເຈົ້າເຫັນວ່າດີທີ່ສຸດນັ້ນເຖີດ. ຂອບຄຸນທີ່ພະອົງເຈົ້າຮັກພວກຂ້ານ້ອຍຕະຫຼອດມາ, ເຊິ່ງເວລາພວກຂ້ານ້ອຍບໍ່ຮູ້ພະເຢຊູ, ພະເຢຊູກໍຮັກພວກຂ້ານ້ອຍ. ຕໍ່ໄປພວກຂ້ານ້ອຍກໍຈະໄດ້ອະທິຖານຕາມພະອົງເຈົ້າໄດ້ສອນໃຫ້ພວກຂ້ານ້ອຍໃນພະທຳຄຳພີໄດ້ກ່າວວ່າ: ຂ້າແດ່ພະບິດາຂອງຂ້າພະອົງທັງຫຼາຍ ຜູ້ຊົງສະຖິດໃນສະຫວັນ, ຂໍໃຫ້ພະນາມຂອງພະອົງເປັນທີ່ເຄົາລົບບູຊາ. ຂໍໃຫ້ລາຊະອານາຈັກຂອງພະອົງມາຕັ້ງຢູ່. ຂໍໃຫ້ເປັນໄປຕາມນ້ຳພະໄທຂອງພະອົງ ໃນສະຫວັນເປັນຢ່າງໃດ ກໍຂໍໃຫ້ເປັນຢ່າງນັ້ນທີ່ແຜ່ນດິນໂລກ. ຂໍຊົງໂປດປະທານອາຫານປະຈຳວັນໃຫ້ແກ່ຂ້າພະອົງທັງຫຼາຍໃນກາລະວັນນີ້. ຂໍຊົງໂປດຍົກໂທດໃຫ້ແກ່ຂ້າພະອົງ ເໝືອນຂ້າພະອົງໄດ້ຍົກໂທດໃຫ້ແກ່ຜູ້ເຮັດຜິດຕໍ່ຂ້າພະອົງນັ້ນ. ແລະ ຂໍຢ່າພາຂ້າພະອົງເຂົ້າໄປໃນການທົດລອງ, ແຕ່ຂໍຊົງໂປດໃຫ້ພົ້ນຈາກການຊົ່ວຮ້າຍ. ເຫດວ່າລາຊະອານາຈັກ, ລິດອຳນາດ ແລະ ພະລັດສະໝີກໍເປັນຂອງພະອົງສືບໆໄປເປັນນິດ. ອາເມນ. ເຈົ້າເນາະ ຕໍ່ໄປເປັນເວລາໃຫ້ພະເຈົ້າຖວາຍຊັບເນາະ. ໂອ ສາທຸການພະບິດາເຈົ້າຂ້າ ຂອບຄຸນພະອົງເຈົ້າໃນເຊົ້າວັນນີ້ ໃຫ້ພວກລູກມີຊີວິດໄດ້ລົມຫາຍໃຈ ແລະ ເຂົ້າມານະມັດສະການພະອົງເຈົ້າ. ພວກລູກເປັນເຄື່ອງຖວາຍທີ່ມີຊີວິດ ພະອົງເອີຍ. ຂໍພະອົງເຈົ້າຖອກເທພະພອນໃຫ້ພວກລູກທຸກໆຄົນໃນວັນນີ້. ພວກລູກທີ່ມາບໍ່ໄດ້ ຢູ່ທີ່ບ້ານ ຢູ່ທີ່ໃດກໍຊ່າງ ຂໍພະອົງເຈົ້າອວຍພະພອນໃຫ້ເພິ່ນມີຈິດໃຈຖວາຍ ມີການສັດຊື່ຕໍ່ການຖວາຍທີ່ພະອົງໄດ້ປະທານໃຫ້ນັ້ນ. ພວກລູກຈະມາຖວາຍໄປຮັບໃຊ້ວຽກງານຂອງພະອົງເຈົ້າ ໃຫ້ເກີດດອກອອກຜົນດ້ວຍຕໍ່ພັນຕໍ່ ພະອົງເອີຍ. ຂໍພະອົງເຈົ້າອວຍພະພອນທຸກໆຄົນຢູ່ໃນໂລກນີ້ໃຫ້ມີຢູ່ມີກິນ. ຂອບຄຸນພະອົງເຈົ້າ. ຂ້ານ້ອຍອ້ອນວອນອະທິຖານ ອາຈານເພິ່ນຈະມາແບ່ງປັນພະຄຳໃນວັນນີ້. ຂໍພະອົງເຈົ້າອວຍພະພອນເພິ່ນ, ພວກລູກກໍເຊັ່ນດຽວກັນຈະຮັບຟັງພະຄຳຂອງພະອົງ ໃຫ້ເປັນພະພອນອັນລ້ຳຄ່າປະເສີດໃຫ້ແກ່ຊີວິດຂອງພວກລູກ. ຂໍພະເຈົ້າອວຍພະພອນທຸກໆຄົນໃນວັນນີ້. ອາເມນ. ດຮັບເອົາຂອງຖວາຍເຫຼົ່ານີ້ ບໍ່ແມ່ນຈາກຄວາມຮັ່ງມີ ຫຼື ຄວາມພາກພູມ ຂໍໂທດ ຫຼື ຄວາມພາກພູມໃຈຂອງພວກຂ້ານ້ອຍ, ແຕ່ຈາກມື ແລະ ໃຈທີ່ຖ່ອມຕົນຂອງພວກຂ້ານ້ອຍ. ໂປດຮັບເອົາຂອງຖວາຍແຫ່ງສັດທາ, ແຫ່ງຄວາມຫວັງ, ແຫ່ງຄວາມຮັກເຫຼົ່ານີ້. ຂໍໃຫ້ເປັນພະພອນແກ່ຜູ້ທີ່ແບກຮັບ, ອຸ້ມຊູຜູ້ທີ່ອິດເມື່ອຍ ແລະ ປະກາດອານາຈັກຂອງພະອົງ ໃນບ່ອນທີ່ຄົນທຸກຍາກຝ່າຍຈິດວິນຍານ, ໃຫ້ເຂົາເຈົ້າໄດ້ຖືກເອີ້ນວ່າຜູ້ທີ່ໄດ້ຮັບພະພອນ. ອາເມນ. ຮາເລລູຍາ. ຮາເລລູຍາ. ຕໍ່ໃນຊຸດເທດສະໜາເນາະ ພະພອນດຳລົງຊີວິດແບບອານາຈັກຢູ່ໃນໂລກທີ່ແຕກຫັກເນາະ ໃນໂລກທີ່ວຸ່ນວາຍ. ໃນມື້ນີ້ເຮົາກໍຊິໄດ້ຮຽນໃນພະທຳມັດທາຍ ບົດທີ 5 ຂໍ້ 3 ຫາຂໍ້ 10 Matthew chapter 5 verses 3 to 10 ນ້ອຍຈະອ່ານ ໃນພະທຳມັດທາຍ ບົດທີ 5 ຂໍ້ 3 ຮອດຂໍ້ 10 ໄດ້ກ່າວໄວ້ຈັ່ງຊີ້ເນາະ. ຜູ້ໃດຖືກຂົ່ມເຫງເພາະເຫັນແກ່ ບໍ່ແມ່ນ ນ້ອຍຕາລາຍ ຕ້ອງໄປໃສ່ແວ່ນຕາ ຂໍໂທດ. ຊິອ່ານຂໍ້ 3 ໄປອ່ານຂໍ້ 10 ເຊີຍເນາະ ຕານີ້ ໂອເຄເນາະ. ຂໍ້ 3 ເພິ່ນວ່າ ຜູ້ໃດທີ່ຍາກຈົນຝ່າຍຈິດວິນຍານກໍເປັນສຸກ ເພາະວ່າແຜ່ນດິນສະຫວັນເປັນຂອງຜູ້ນັ້ນ. ຜູ້ໃດໂສກເສົ້າກໍເປັນສຸກ ເພາະວ່າຜູ້ນັ້ນຈະໄດ້ຮັບການຊົງເລົ້າໂລມ. ຜູ້ໃດມີໃຈອ່ອນຫວານກໍເປັນສຸກ ເພາະວ່າຜູ້ນັ້ນຈະໄດ້ຮັບແຜ່ນດິນໂລກເປັນມໍລະດົກ. ຜູ້ໃດອຶດຫິວຄວາມຊອບທຳກໍເປັນສຸກ ເພາະວ່າພະເຈົ້າຈະຊົງໃຫ້ອີ່ມບໍລິບູນ. ຜູ້ໃດມີໃຈກະລຸນາກໍເປັນສຸກ ເພາະວ່າຜູ້ນັ້ນຈະໄດ້ຮັບພະກະລຸນາຕອບ. ຜູ້ໃດມີໃຈບໍລິສຸດກໍເປັນສຸກ ເພາະວ່າຜູ້ນັ້ນຈະໄດ້ເຫັນພະເຈົ້າ. ຜູ້ໃດສ້າງຄວາມສະຫງົບສຸກກໍເປັນສຸກ ເພາະພະເຈົ້າຈະຊົງເອີ້ນຜູ້ນັ້ນວ່າເປັນບຸດ. ຜູ້ໃດຖືກຂົ່ມເຫງເພາະເຫັນແກ່ຄວາມຊອບທຳກໍເປັນສຸກ ເພາະວ່າແຜ່ນດິນສະຫວັນເປັນຂອງຜູ້ນັ້ນ. ນີ້ຄືພະທຳຂອງພະເຈົ້າ. ຂໍຮ່ວມໃຈກັນອະທິຖານ. ສາທຸການແດ່ພະລາຊະບິດາເຈົ້າ, ຂອບພະຄຸນພະອົງສຳລັບເຊົ້າວັນນີ້ທີ່ພະອົງໄດ້ໃຫ້ພວກຂ້ານ້ອຍໄດ້ມີຊີວິດອີກຕື່ມອີກມື້ໜຶ່ງ. ຂອບພະຄຸນພະອົງສຳລັບຄວາມຮັກຂອງພະອົງທີ່ມີແກ່ພວກຂ້ານ້ອຍທຸກໆຄົນ. ຂອບພະຄຸນພະອົງທີ່ພະອົງໄດ້ໃຫ້ໂອກາດເວລາສະຖານທີ່ໃຫ້ພວກຂ້ານ້ອຍໄດ້ມາເຕົ້າໂຮມກັນທີ່ນີ້ເພື່ອສັນລະເສີນພະອົງ. ທຸກສິ່ງທີ່ພວກຂ້ານ້ອຍກະທຳກໍຂໍໃຫ້ເປັນທີ່ຖວາຍກຽດເທີດທູນແດ່ພະອົງພຽງພະອົງດຽວເທີ້ນ. ຂອບພະຄຸນພະອົງສຳລັບພະວັດຈະນະຂອງພະອົງໃນເຊົ້າວັນນີ້. ຂໍພະອົງຊົງເຈີມສະຕິປັນຍາແກ່ຂ້ານ້ອຍຜູ້ທີ່ຈະມາກ່າວ. ຂໍໃຫ້ໄດ້ມີສະຕິປັນຍາທີ່ມາຈາກພະອົງ. ທຸກສິ່ງທຸກຢ່າງທີ່ຂ້ານ້ອຍຈະກ່າວມານັ້ນ ກໍຂໍໃຫ້ອອກມາຈາກພະໂອດຂອງພະອົງ ແລະ ຂໍຊົງເຈີມສະຕິປັນຍາແກ່ທຸກໆທ່ານທີ່ສະດັບຮັບຟັງດ້ວຍ, ໃຫ້ເຂົາເຈົ້າໄດ້ມີສະຕິປັນຍາທີ່ມາຈາກພະອົງ, ໃຫ້ເຂົາເຈົ້າໄດ້ເຂົ້າໃຈພະວັດຈະນະຂອງພະອົງ ແລະ ນຳໃຊ້ໃນຊີວິດຂອງເຂົາເຈົ້າໃຫ້ເປັນໄປຕາມນ້ຳພະໄທຂອງພະອົງເທີ້ນ. ຂ້ານ້ອຍຮັກພະອົງ ແລະ ອະທິຖານມອບທຸກສິ່ງນີ້ໄວ້ກັບພະອົງ ໃນພະນາມຂອງອົງພະມະຫາເຢຊູຄຣິດເຈົ້າ. ເອເມນ. ພໍ່ແມ່ພີ່ນ້ອງທີ່ຮັກໃນອົງພະເຢຊູຄຣິດເຈົ້າເນາະ, ໃນພະຄຳພີຂອງພວກເຮົາໃນມື້ນີ້ກໍເພິ່ນເວົ້າເລື່ອງທີ່ວ່າ ຄວາມສຸກທີ່ມາຈາກອົງພະຜູ້ເປັນເຈົ້າເນາະ. ແນ່ນອນທີ່ສຸດແລ້ວເນາະ ໃນຫົວຂໍ້ຂອງພວກເຮົາວ່າ ໃນໂລກທີ່ວຸ່ນວາຍ, ໃນໂລກທີ່ມີຄວາມແຕກຫັກເນາະ, ໃນໂລກທີ່ວ່າມີແຕ່ບັນຫາ. ເພາະສະນັ້ນເພິ່ນຈຶ່ງບອກໄວ້ຢູ່ໃນນີ້ເນາະ, ຂໍ້ 3 ຜູ້ທີ່ຍາກຈົນຝ່າຍຈິດວິນຍານກໍເປັນສຸກ ເພາະວ່າແຜ່ນດິນສະຫວັນເປັນຂອງຜູ້ນັ້ນເນາະ. ຜູ້ໃດທີ່ຍາກຈົນຝ່າຍຈິດວິນຍານ ຄືຜູ້ທີ່ບໍ່ມີເນາະ, ຍາກຈົນກໍຄືວ່າບໍ່ມີ ທີ່ວ່າບໍ່ໄດ້ຮູ້ຈັກອົງພະຜູ້ເປັນເຈົ້າເນາະ, ບໍ່ໄດ້ຈະຮູ້ຈັກພະວິນຍານບໍລິສຸດ. ແລະ ເຂົາເຈົ້າກໍຈົນຝ່າຍຈິດວິນຍານເນາະ, ເຂົາເຈົ້າບໍ່ໄດ້ຮັບ. ຖ້າເມື່ອເຂົາເຈົ້າຊິເປັນສຸກໄດ້ ເຂົາເຈົ້າກໍຕ້ອງໄດ້ຮັບເອົາເນາະ, ຕ້ອງໄດ້ຮັບເອົາພະວິນຍານບໍລິສຸດ, ຮັບເອົາອົງພະເຢຊູຄຣິດມາຢູ່ໃນຈິດໃຈຂອງເຂົາເຈົ້າ, ແລະ ເຂົາເຈົ້າກໍຈະເປັນສຸກເນາະ. ເຮົາທຸກຄົນຕ້ອງໄດ້ຮັບເອົາ. ະເຢຊູຄຣິດ, ຮັບເອົາພະວິນຍານບໍລິສຸດເນາະ ແລະ ເຮົາຈະມີຄວາມສຸກ. ຂໍ້ທີ 4 ຜູ້ໃດໂສກເສົ້າກໍເປັນສຸກ ເພາະວ່າຜູ້ນັ້ນຈະໄດ້ຮັບການຊົງເລົ້າໂລມ. ໃນເມື່ອທີ່ພວກເຮົາໂສກເສົ້າ ບໍ່ແມ່ນວ່າໂສກເສົ້າຍ້ອນວ່າອົກຫັກບໍ ແມ່ນເນາະ ບໍ່ແມ່ນເນາະ. ອັນນີ້ເພິ່ນເວົ້າເລື່ອງທີ່ວ່າໂສກເສົ້າ ໂສກເສົ້າທີ່ວ່າເຮົາຈະ ໃນການຄົ້ນຫາເນາະ ຫົນທາງ ພໍ່ແມ່ພີ່ນ້ອງ ໃນການເຮົາຄົ້ນຫາຫົນທາງທີ່ຈະໄປສະຫວັນ ທີ່ຈະໄປບ່ອນສຸກກະເສີມສຳລານເນາະ ເຂົາເຈົ້າຈະມີຄວາມໂສກເສົ້າ ເພາະວ່າເຂົາເຈົ້າບໍ່ຮູ້ຈັກທາງໄປສະຫວັນ ບໍ່ຮູ້ຈັກອົງພະຜູ້ເປັນເຈົ້າທີ່ແທ້ຈິງເນາະ. ເຂົາເຈົ້າເຮັດໄປແຕ່ຕາມມະນຸດຢູ່ໃນໂລກນີ້ເນາະ ທີ່ວ່າ ຖ້າວ່າຄັນແຕ່ກີ້ເນາະ ຄັນຂ້ານ້ອຍບໍ່ຮູ້ຈັກພະເຢຊູຄຣິດເນາະ ບໍ່ໄດ້ຮັບເອົາອົງພະເຢຊູຄຣິດ ຂ້ານ້ອຍກໍຊິໄປວັດ ເພາະວ່າຢູ່ລາວຂ້ານ້ອຍກໍເຄີຍບວດ. ເພາະສະນັ້ນ ເຮົາກໍເຮັດຕາມເນາະ ພໍ່ແມ່ຂອງເຮົາທີ່ສອນເຮົາມາ ເຮົາບໍ່ຮູ້ຈັກອົງພະເຢຊູຄຣິດ. ເພາະສະນັ້ນແລ້ວ ເຂົາເຈົ້າຈະມີຄວາມໂສກເສົ້າເນາະ ເພາະວ່າເຂົາເຈົ້າບໍ່ຮູ້ຈັກ ແລ້ວແມ່ນເຮັດແນວໃດເຂົາເຈົ້າຈັ່ງຊິຮູ້ຈັກ? ຄືວ່າເຮົາເນາະ ເຮົາຜູ້ທີ່ຮູ້ ເຮົາຕ້ອງໄປສອນເຂົາເຈົ້າເນາະ ໄປບອກເຂົາເຈົ້າເລື່ອງອົງພະເຢຊູຄຣິດ ທີ່ເປັນພະເຈົ້າອົງທ່ຽງແທ້ ທີ່ຈະໄດ້ໄປສະຫວັນ ເປັນເຈົ້າຂອງສະຫວັນ. ບໍ່ມີຜູ້ໃດທີ່ໄປເຖິງສະຫວັນໄດ້ນອກຈາກອົງພະເຢຊູຄຣິດເນາະ ທາງອົງພະເຢຊູຄຣິດເທົ່ານັ້ນ ຜູ້ທີ່ເປັນເຈົ້າຂອງສະຫວັນ ແມ່ນບໍ່? ແລ້ວເຮົາມາອາເມລິກາຄືກັນແມ່ນບໍ່? ຄັນຜູ້ເຈົ້າຂອງອາເມລິກາບໍ່ອະນຸຍາດໃຫ້ເຮົາເຂົ້າມາ ເຮົາກໍເຂົ້າມາບໍ່ໄດ້. ເປັນເຈົ້າຂອງປະເທດ ຫຼືວ່າລັດຖະບານ ຜູ້ທີ່ເຂົາເຈົ້າມີສິດເນາະ ທີ່ຈະອະນຸຍາດໃຫ້ຄົນເຂົ້າມາ. ຖ້າເຂົາເຈົ້າບໍ່ອະນຸຍາດໃຫ້ເຮົາເຂົ້າມາ ເຮົາກໍເຂົ້າມາບໍ່ໄດ້. ສະຫວັນຄືກັນ ຖ້າເຈົ້າຂອງສະຫວັນບໍ່ອະນຸຍາດ ເຮົາກໍເຂົ້າໄປບໍ່ໄດ້. ຖ້າວ່າເຮົາໄປເຊື່ອພະອົງອື່ນເນາະ ພະອົງອື່ນກໍບໍ່ໃຫ້ເຮົາເຂົ້າໄປໄດ້ ແລ້ວບໍ່ແມ່ນເຈົ້າຂອງ. ເພາະສະນັ້ນຕ້ອງແມ່ນເຈົ້າຂອງສະຫວັນເທົ່ານັ້ນເນາະ. ເພາະສະນັ້ນລະ ຖ້າວ່າເຮົາໂສກເສົ້າ ເພາະວ່າເຮົາດີຕົນເນາະ ເຮົາອີດູຕົນຄົນທີ່ບໍ່ຮູ້ຈັກພະເຈົ້າ ເຮົາໄປບອກເຂົາເຈົ້າເນາະ ເຂົາເຈົ້າກໍຈະມີສຸກ ເຮົາກໍຈະມີສຸກ ເພາະວ່າມີຄົນລອດຄົນໜຶ່ງໃນສະຫວັນ ກໍມີການສະເຫຼີມສະຫຼອງໂຫ່ຮ້ອງເນາະ ພວກຝູງເທວະດາກໍຈະໂຫ່ຮ້ອງດີໃຈ ຖ້າມີຄົນຄົນໜຶ່ງໄດ້ຮັບເອົາອົງພະເຢຊູຄຣິດລອດພົ້ນຈາກຄວາມຕາຍເນາະ. ຜູ້ໃດມີໃຈອ່ອນຫວານກໍເປັນສຸກ ເພາະວ່າຜູ້ນັ້ນຈະໄດ້ຮັບແຜ່ນດິນໂລກເປັນມໍລະດົກ. ໃຈອ່ອນຫວານ ໃຈອ່ອນສຸພາບ ໃຈເມດຕາປານີເນາະ ພໍ່ແມ່ພີ່ນ້ອງ ທີ່ວ່າຊ່ອຍເຫຼືອຄົນອື່ນ ອີດູຕົນຄົນອື່ນ ໃຈອ່ອນຫວານ ດີຕໍ່ຄົນອື່ນ ບໍ່ຮ້າຍ ບໍ່ຊັງຜູ້ນັ້ນຜູ້ນີ້ເນາະ ຮັກເນາະທຸກຄົນ ເພາະວ່າມີໃຈອ່ອນສຸພາບ. ເຮົາຈະໄດ້ຮັບແຜ່ນດິນໂລກເປັນມໍລະດົກ ເຮົາຈະໄດ້ຢູ່ຢ່າງສຸກສະບາຍໃນໂລກນີ້. ພະເຈົ້າຈະປະທານໃຫ້ທຸກຢ່າງເນາະ ທີ່ເຮົາຕ້ອງການທີ່ຈະຢູ່ໃນໂລກນີ້ເນາະ. ບໍ່ໄດ້ວ່າຈະຢູ່ຄອງໂລກນີ້ຕະຫຼອດໄປ ບໍ່ແມ່ນເນາະ. ຮັບມໍລະດົກທີ່ວ່າພະເຈົ້າປະທານໃຫ້ເຮົາ ເພາະວ່າທຸກມື້ນີ້ຂອງທີ່ເຮົາມີຢູ່ໃນໂລກນີ້ບໍ່ແມ່ນຂອງເຮົາເນາະ. ພະເຈົ້າໃຫ້ເຮົາໃຊ້ຊົ່ວຄາວເທົ່ານັ້ນ. ໃນເມື່ອທີ່ເຮົາຕາຍ ເຮົາໄປຫາພະເຈົ້າແລ້ວ ເຮົາກໍເອົາໄປນຳບໍ່ໄດ້ເນາະ. ຂອງຢູ່ໃນໂລກນີ້ ພະເຈົ້າໃຫ້ເຮົາໃຊ້ຊົ່ວຄາວເທົ່ານັ້ນເນາະ. ເຮົາເປັນຜູ້ຊົມໃຊ້ ບໍ່ແມ່ນຂອງເຮົາເນາະ. ຜູ້ໃດອຶດຫິວຄວາມຊອບທຳກໍເປັນສຸກ ເພາະວ່າພະເຈົ້າຈະຊົງໃຫ້ອີ່ມບໍລິບູນເນາະ. ຜູ້ທີ່ວ່າເຂົາເຈົ້າບໍ່ໄດ້ຮັບຄວາມຍຸຕິທຳເນາະ ຄວາມຊອບທຳ ທີ່ວ່າເຮັດ ເຮັດ ເອົາຊ່ອຍເຫຼືອເນາະ ພໍ່ແມ່ພີ່ນ້ອງ. ເພາະວ່າຢູ່ໃນໂລກເຮົານີ້ ໂຕນີ້ເພິ່ນເວົ້າໃຫ້ເຮົາຊ່ອຍຄົນອື່ນເນາະ ທີ່ວ່າເຂົາເຈົ້າບໍ່ໄດ້ຮັບຄວາມຊອບທຳ ບໍ່ໄດ້ຮັບຄວາມຍຸຕິທຳ ຫຼືວ່າເຂົາເຈົ້າຖືກກົດຂີ່ຂົ່ມເຫງອີ່ຫຍັງເນາະ ບໍ່ໄດ້ຮັບຄວາມຊອບທຳ. ຖ້າວ່າເຮົາຊ່ອຍເຂົາເຈົ້າ ພະເຈົ້າຈະຊົງໃຫ້ເຮົາອີ່ມບໍລິບູນ ພະເຈົ້າຈະເຕີມເຕັມໃຫ້ທຸກຢ່າງທີ່ເຮົາຕ້ອງການເນາະ. ຜູ້ໃດມີໃຈກະລຸນາກໍເປັນສຸກ ເພາະວ່າຜູ້ນັ້ນຈະໄດ້ຮັບພະກະລຸນາຕອບເນາະ. ໃຈກະລຸນາ ໃຈເມດຕາປານີຕໍ່ຄົນອື່ນເນາະ ເພາະວ່າພະເຈົ້າໄດ້ບອກເຮົາແລ້ວເນາະ ວ່າໃຫ້ຮັກ ຕົວນີ້ບໍ່ຕ້ອງການເປີດ ເພາະວ່າພະເຈົ້າບອກເຮົາວ່າໃຫ້ຮັກເພື່ອນບ້ານຂອງເຮົາເໝືອນຮັກຕົນເອງເນາະ. ເພາະສະນັ້ນເຮົາມີໃຈເມດຕາ ໃຈກະລຸນາ ເຮົາຮັກເຂົາເຈົ້າ ຊ່ອຍເຫຼືອເຂົາເຈົ້າເນາະ ໃຫ້ເຫັນຄົນເປັນທຸກ ເຮົາກໍຊ່ອຍເຫຼືອ ສິ່ງໃດໄດ້ເຮົາກໍຊ່ອຍເນາະ ແລະ ພະເຈົ້າຈະຊົງກະລຸນາຕອບ ພະກະລຸນາຂອງພະເຈົ້າເນາະ ຈະຕອບແທນຂອງເຮົາ ເຮົາເອງ ຜູ້ທີ່ຊ່ອຍເຫຼືອ ຜູ້ທີ່ມີໃຈເມດຕາກະລຸນາຕໍ່ຄົນອື່ນເນາະ. ຜູ້ໃດມີໃຈ ຜູ້ໃດມີໃຈບໍລິສຸດກໍເປັນສຸກ ເພາະວ່າຜູ້ນັ້ນຈະໄດ້ເຫັນພະເຈົ້າ. ໃຈບໍລິສຸດ ພໍ່ແມ່ພີ່ນ້ອງ ແນວໃດໃຈບໍລິສຸດ? ເຫັນຄວາມຍຸຕິທຳເນາະ ບໍ່ຢາກມີ ໃຈບໍລິສຸດກໍແບບວ່າທີ່ບໍ່ອິດສາຄົນອື່ນ ບໍ່ຢາກໄດ້ຂອງຄົນອື່ນເນາະ ໃຈບໍລິສຸດ ຊ່ອຍເຫຼືອຄົນອື່ນກໍດ້ວຍຈິດໃຈ ບໍ່ແມ່ນວ່າເຮັດເພື່ອເອົາໜ້າ ເພື່ອແມ່ນຫຍັງລະເນາະ ດ້ວຍອອກມາຈາກຈິດໃຈເນາະ ທຸກສິ່ງຢ່າງເຮັດດ້ວຍຈິດໃຈເນາະ ບໍ່ແມ່ນວ່າເຮັດຄືລ້າໆ ເຮັດພໍແຕ່ຄືລ້າໆ ບໍ່ແມ່ນເນາະ. ເຮົາຈະໄດ້ເຫັນພະເຈົ້າເນາະ ຖ້າເຮົາເຮັດດ້ວຍຈິດໃຈຂອງເຮົາທຸກຢ່າງ. ມານະມັດສະການພະເຈົ້າກໍມານະມັດສະການດ້ວຍຈິດໃຈຂອງເຮົາເນາະ ດ້ວຍຈິດວິນຍານຂອງເຮົາ. ບໍ່ແມ່ນວ່າໄປລ້າໆ ໄປໂບດກະ ມານະມັດສະການກະ ໂອ້ ວັນທິດລະ ບໍ່ມີຫຍັງເຮັດ ມາໂບດລ້າໆ ບໍ່ແມ່ນເນາະ. ເຮົາຕ້ອງມາດ້ວຍຈິດໃຈ ມາດ້ວຍວ່າເຮົາຢາກສັນລະເສີນພະເຈົ້າ ຢາກນະມັດສະການພະເຈົ້າເນາະ. ບໍ່ແມ່ນວ່າມາ ເຫັນເພິ່ນມາກໍມານຳລ້າໆເນາະ. ຈັກໜ້ອຍເຂົາເຈົ້າຊິເວົ້າໃຫ້ ຄັນວ່າບໍ່ມາເຂົາເຈົ້າຊິເວົ້າໃຫ້ ບໍ່ແມ່ນເນາະ. ເຮົາມາດ້ວຍຈິດໃຈ ເຮົາຢາກມາຫາພະເຈົ້າເນາະ. ເອເມນ. ຂໍ້ທີ 9 ເນາະ ຜູ້ໃດສ້າງຄວາມສະຫງົບສຸກກໍເປັນສຸກ ເພາະພະເຈົ້າຈະເອີ້ນຜູ້ນັ້ນວ່າເປັນບຸດ. ຄວາມສະຫງົບສຸກເນາະ ພະເຈົ້າເປັນ Prince of Peace ເນາະ. Jesus is the Prince of Peace. ພະເຈົ້າເປັນພະເຈົ້າແຫ່ງຄວາມສະຫງົບສຸກເນາະ. ເພາະສະນັ້ນ ຖ້າວ່າຜູ້ໃດສ້າງຄວາມສະຫງົບສຸກ ມັກຄວາມສະຫງົບສຸກ ພະເຈົ້າຈະເອີ້ນຜູ້ນັ້ນວ່າເປັນບຸດເນາະ. ເຮົາຈະໄດ້ເປັນລູກຂອງພະເຈົ້າເນາະ ເພາະວ່າພະເຈົ້າເປັນຄວາມສະຫງົບສຸກເນາະ. ເພາະສະນັ້ນ ເຮົາມັກແຕ່ຄວາມສະຫງົບສຸກເນາະ ພໍ່ແມ່ພີ່ນ້ອງ ແຕ່ວ່າໃນໂລກນີ້ ສ່ວນຫຼາຍເຂົາເຈົ້າບໍ່ມັກເນາະ. ເພາະສະນັ້ນເຂົາເຈົ້າຈຶ່ງມີເສິກມີເສືອເນາະ ມີເສືອ ແລະ ມີເສິກ ມີເສິກເກີດຂຶ້ນເນາະ ຫຼາຍໆບ່ອນຫຼາຍໆທີ່ ເພາະວ່າເຂົາເຈົ້າບໍ່ມັກຄວາມສະຫງົບສຸກ ເຂົາເຈົ້າມັກແຕ່ຜິດກັນ. ເພາະສະນັ້ນລະ ໃຫ້ເຮົາຮັກຄວາມສະຫງົບ ໃຫ້ເຮົາສ້າງຄວາມສະຫງົບສຸກ ແລະ ພະເຈົ້າຈະຊົງເອີ້ນເຮົາວ່າເປັນບຸດຂອງພະເຈົ້າເນາະ. ຂໍ້ທີ 10 ຂໍ້ສຸດທ້າຍເນາະ ຜູ້ໃດຖືກຂົ່ມເຫງເພາະເຫັນແກ່ຄວາມຊອບທຳກໍເປັນສຸກ ເພາະວ່າແຜ່ນດິນສະຫວັນເປັນຂອງຜູ້ນັ້ນ. ເອເມນ. ຖ້າເຮົາຊ່ອຍ ພໍ່ແມ່ພີ່ນ້ອງ ຖ້າເຮົາໄປຊ່ອຍຄົນໃນທຸກ ຂໍ້ທີ່ຂ້ານ້ອຍໄດ້ອ່ານມາເນາະ. ເຮົາຈະຖືກຂົ່ມເຫງ ເຮົາຈະຖືກ ເຂົາຈະເວົ້າໃຫ້ ເຂົາຈະສັ່ງເຮົາ ເຂົາຈະເຮັດແນວບໍ່ດີໃສ່ເຮົາ. ບໍ່ຕ້ອງຢ້ານເນາະ ພໍ່ແມ່ພີ່ນ້ອງ ບໍ່ຕ້ອງຢ້ານວ່າເຂົາເຈົ້າຊິສັ່ງເຮົາ ເຂົາເຈົ້າຊິເຮັດແນວນັ້ນແນວນີ້ໃຫ້ເຮົາ ເພາະວ່າເຮົາຈະໄດ້ແຜ່ນດິນສະຫວັນເປັນຂອງເຮົາ. ເຮົາຈະໄດ້ໄປສະຫວັນຢູ່ກັບພະອົງ ໃນເມື່ອທີ່ເຮົາໄດ້ສິ້ນຈາກໂລກນີ້ເນາະ. ຂ້ານ້ອຍກໍເຄີຍເວົ້າຫຼາຍເທື່ອເນາະ ທີ່ວ່າຈິດວິນຍານເຮົາຕາຍບໍ່ເປັນ. ເພາະສະນັ້ນແລ້ວ ຍາມເມື່ອເຮົາຕາຍຢູ່ໃນໂລກນີ້ ຝ່າຍຮ່າງກາຍເຮົາ ແລະ ຈິດວິນຍານເຮົາຈະໄດ້ໄປຢູ່ກັບພະອົງໃນສະຫວັນເນາະ. ຖ້າວ່າເຮົາຖືກຂົ່ມເຫງເພາະເຫັນແກ່ຄວາມຊອບທຳຢູ່ໃນໂລກນີ້ເນາະ. ຖ້າເຮົາຊ່ອຍຄົນອື່ນ ເຂົາເຈົ້າບໍ່ໄດ້ຮັບຄວາມຍຸຕິທຳເພາະມີຫຍັງ ແລະ ເຮົາຈະຖືກຂົ່ມເຫງ ເຮົາບໍ່ຕ້ອງຢ້ານເນາະ ພະເຈົ້າຈະຊ່ອຍເຮົາ ເຮົາຈະໄດ້ໄປຢູ່ກັບພະອົງ. ທີ່ວ່າ it's worth it ເນາະ ພໍ່ແມ່ພີ່ນ້ອງ ພາສາອັງກິດວ່າ it's worth it ພາສາລາວວ່າແນວໃດ ມັນຄຸ້ມຄ່າເນາະ ເກີນຄຸ້ມຄ່າອີກ ມັນເກີນ ມັນຄຸ້ມຄ່າຫຼາຍທີ່ສຸດ ທີ່ຈະແລກເອົາເນາະ ກັບຄວາມທີ່ວ່າຖືກຄົນອື່ນຂົ່ມເຫງເຮົາ ດ່າເຮົາ ສັ່ງເຮົາ. ດຽວເຂົາເຈົ້າກໍຊິບໍ່ໃຫ້ສັ່ງຕອບເນາະ ພໍ່ແມ່ພີ່ນ້ອງ ບໍ່ໃຫ້ດ່າຕອບ ບໍ່ໃຫ້ສັ່ງຕອບ ອະທິຖານເພື່ອເຂົາເຈົ້າ ດຽວເຂົາເຈົ້າຈະປ່ຽນເຂົາເຈົ້າເອງເນາະ ເຂົາເຈົ້າກໍຈະຮູ້ເນາະວ່າ ຄັນເຮົາບໍ່ເຮັດຕອບເຂົາເຈົ້າຄືນ ເຂົາເຈົ້າຊິຮູ້ເນາະ ເຂົາເຈົ້າຊິຮູ້ວ່າ ເປັນຫຍັງລາວຄືບໍ່ເຮັດຕອບຂ້ອຍຄືນ ລາວຄືບໍ່ຮ້າຍຕອບຄືນ ແລ້ວເຂົາເຈົ້າຈະສົນໃຈເນາະ ເຂົາເຈົ້າຈະຮູ້ຈັກວ່າເປັນຫຍັງ ແລ້ວເຂົາເຈົ້າກໍຈະມາເຊື່ອພະເຈົ້ານຳເຮົາເນາະ ເຂົາເຈົ້າກໍຈະປ່ຽນໃຈເຂົາເຈົ້າເນາະ. ຖ້າວ່າເຮົາໄປດ່າຄືນ ເຮົາໄປຕອບຄືນເຂົາເຈົ້າ ທຸກສິ່ງທີ່ເຂົາເຈົ້າເຮັດມາ ເຮົາກໍຕອບໄປຄືນ ເຮົາກໍເປັນຄົນຄືເຂົາເຈົ້າເນາະ ເຮົາກໍເປັນ ບໍ່ແມ່ນຄຣິສຕຽນເນາະ ບໍ່ແມ່ນ ເຮົາກໍແມ່ນ ເຂົາເຈົ້າກໍວ່າ ໂອ້ຍ ເຂົາເຈົ້າກໍວ່າ ໂອ້ຍ ລາວບໍ່ມີຫຍັງດອກ ລາວກໍຄືເຮົານີ້ແຫຼະ ເຂົາເຈົ້າກໍບໍ່ປ່ຽນແປງຈັກເທື່ອເນາະ. ເພາະສະນັ້ນ ບໍ່ໃຫ້ຕອບຄືນ ບໍ່ໃຫ້ຕອບແທນແກ້ແຄ້ນ ນັ້ນເປັນວຽກຂອງພະເຈົ້າເນາະ ບໍ່ແມ່ນວຽກຂອງເຮົາ. ເພາະສະນັ້ນແລ້ວ ໃນບົດຮຽນຂອງພວກເຮົາມື້ນີ້ ໃນພະທຳຂອງພວກເຮົາມື້ນີ້ ກໍຄືວ່າ ໃຫ້ຊ່ອຍເຫຼືອຄົນອື່ນເນາະ ທີ່ຢູ່ໃນໂລກທີ່ວຸ່ນວາຍຂອງພວກເຮົາທຸກມື້ນີ້. ຖ້າວ່າເຮົາເຫັນຄົນອື່ນທີ່ວ່າຖືກຂົ່ມເຫງ ບໍ່ໄດ້ຮັບຄວາມຍຸຕິທຳ ທຸກຍາກ ບໍ່ມີເຂົ້າກິນ ບໍ່ມີຫຍັງ ເຮົາສາມາດຊ່ອຍເຫຼືອເຂົາເຈົ້າໄດ້ເນາະ ແລະ ພະເຈົ້າກໍຈະຊົງປະທານໃຫ້ເຮົາຫຼາຍເທົ່າເນາະ ຫຼາຍເທົ່າກວ່າທີ່ເຮົາໄດ້ຊ່ອຍເຫຼືອຄົນອື່ນນັ້ນ ພະເຈົ້າຈະປະທານໃຫ້ເຮົາເນາະ. ບໍ່ຕ້ອງຢ້ານວ່າມັນຊິໝົດ ພະເຈົ້າຈະໃຫ້ເຮົາ 100 ເທົ່າເນາະ 1000 ເທົ່າ. ເອເມນ. ເຈົ້າ ເຮົາຮ່ວມໃຈກັນອະທິຖານ. ສາທຸການແດ່ພະລາຊາເຈົ້າ, ຂອບພະຄຸນພະອົງສຳລັບພະວັດຈະນະຂອງພະອົງໃນເຊົ້າວັນນີ້. ຂໍໃຫ້ພວກຂ້ານ້ອຍຈົ່ງຈົດຈຳເອົາຄຳສອນຂອງພະອົງນີ້ໄປໃຊ້ໃນຊີວິດຂອງພວກຂ້ານ້ອຍ ໃຫ້ເປັນໄປຕາມນ້ຳພະໄທຂອງພະອົງ, ໃຫ້ພວກຂ້ານ້ອຍໄດ້ຢູ່ຮັບໃຊ້ພະອົງຕະຫຼອດໄປເຖິງ. ພວກຂ້ານ້ອຍຮັບພະອົງ ອະທິຖານມອບທຸກສິ່ງໄວ້ກັບພະອົງ ໃນພະນາມຂອງອົງພະມະຫາເຢຊູຄຣິດເຈົ້າ. ເອເມນ. ຕໍ່ໄປເປັນສິນມະຫາສະໜິດເນາະ. ພີ່ນ້ອງທີ່ຮັກໃນອົງພະເຢຊູຄຣິດ, ນີ້ຄືໂຕະຂອງອົງພະເຢຊູຄຣິດເຈົ້າ, ເພິ່ນໄດ້ຕັ້ງຂຶ້ນໄວ້ເພື່ອເຮົາທຸກໆຄົນ ແລະ ພະອົງເຊີນເຮົາທຸກໆຄົນ ທີ່ຢາກຮັບເອົາຂອງຂວັນອັນລ້ຳຄ່າທີ່ພະອົງໄດ້ມີໃຫ້ແກ່ເຮົານີ້. ໃນຄືນທີ່ພະເຢຊູເຈົ້າຈະຊົງຖືກທໍລະຍົດນັ້ນ, ພະອົງໄດ້ຊົງຈັບເອົາເຂົ້າຈີ່ຂຶ້ນມາ ແລະ ເມື່ອໂມທະນາຂອບພະຄຸນແລ້ວ, ພະອົງຊົງຫັກເຂົ້າຈີ່ນັ້ນ ແລະ ຍື່ນໃຫ້ສາວົກຂອງພະອົງ ແລະ ຊົງກ່າວວ່າ, ນີ້ຄືກາຍຂອງເຮົາທີ່ຫັກອອກເພື່ອເຈົ້າທັງຫຼາຍ. ຈົ່ງເຮັດສິ່ງນີ້ເພື່ອເປັນການລະນຶກເຖິງເຮົາ. ແລະ ຢ່າງດຽວກັນນັ້ນ, ພະອົງໄດ້ຊົງຈັບເອົາຈອກຂຶ້ນມາ ແລະ ເມື່ອໂມທະນາຂອບພະຄຸນແລ້ວ, ພະອົງຊົງກ່າວວ່າ, ນີ້ຄືພັນທະສັນຍາອັນໃໝ່ທີ່ເຮົາໄດ້ມີໃຫ້ແກ່ເຈົ້າ, ຄືພະໂລຫິດຂອງເຮົາເອງທີ່ໄຫຼບົນໄມ້ກາງແຂນເພື່ອຄວາມຜິດບາບຂອງເຈົ້າທັງຫຼາຍ. ຈົ່ງເຮັດສິ່ງນີ້ເພື່ອເປັນການລະນຶກເຖິງເຮົາ. ແລະ ທຸກໆຄັ້ງທີ່ເຮົາໄດ້ກິນ ແລະ ດື່ມຈາກຈອກນີ້, ຈົ່ງໃຫ້ເຮົາກິນ ແລະ ດື່ມ ເພື່ອເປັນການລະນຶກເຖິງອົງພະເຢຊູຄຣິດເຈົ້າ, ຈົນກວ່າພະອົງຈະສະເດັດກັບມາຫາພວກເຮົາອີກ. ເອເມນ. ເຮົາໂຮມໃຈກັນອະທິຖານເນາະ. ສາທຸການແດ່ພະລາຊິກາເຈົ້າ, ຂອບພະຄຸນພະອົງສຳລັບພະກາຍ ແລະ ພະໂລຫິດຂອງພະອົງທີ່ໄດ້ສິ້ນພະຊົນບົນໄມ້ກາງແຂນ ເພື່ອຄວາມຜິດບາບຂອງລູກໆທັງຫຼາຍ. ຂອບພະຄຸນສຳລັບຄວາມຮັກຂອງພະອົງທີ່ມີແກ່ພວກນ້ອຍທຸກໆຄົນ. ໃນພະນາມພະເຢຊູເຈົ້າ. ເອເມນ. ເອເມນ. ຮູ້ສຶກຮ້ອນ ຮູ້ສຶກໜາວ. ໂອເຄ. ຂໍເຊີນ ສະບາຍດີ ສະບາຍດີ. ສະບາຍດີ. ເ ເຮັດມາ ມາເດີ next week ມາ ມາອີກເດີ. ຄົນລາວບໍ? ມາເອົາທີ່ ມາເອົາທີ່ຢູ່ພຸ້ນ ອັນ ໃຫ້ແຂກໄດ້ອັນເດຣມາສົ່ງ. ໂອເຄ ດີ ຂອບຄຸນພະເຈົ້າລະເດີ ອາທິດໜ້າເດີ. ຂອບໃຈ ຂອບໃຈເດີທີ່ມາ ມາຢາມ ຢາກໃຫ້ມາເລື້ອຍໆ. ນີ້ຄືພວກເຮົາຢູ່ນີ້ແຫຼະ ເຮົາໄປເຊີນອື່ນເລີຍແຫຼະ. ຄິດຮອດເຊີນເຂົາກໍມາ. ເອົາລະບໍ່? ເອົາລະເດ້ ເຈົ້າມາຈຳຮຽນພະຄຳພີແລ້ວ. ໂອ້ ຂໍໃຫ້ພະຄຸນ, ຄວາມຮັກ ແລະ ສັນຕິສຸກທີ່ມາຈາກອົງພະເຢຊູຄຣິດເຈົ້າ ຈົ່ງສະຖິດຢູ່ກັບພໍ່ແມ່ພີ່ນ້ອງທຸກໆທ່ານຕະຫຼອດໄປ ແລະ ຢູ່ນຳຄອບຄົວທ່ານດ້ວຍ. ອາເມນ.